ປະຊາຊົນສອງບ້ານເມືອງໄຊພູທອງສາມັກຄີກັນສ້າງຂົວຫົວຈານດ້ວຍເບຕົງເສີມເຫຼັກລະຫວ່າງເສັ້ນທາງບ້ານດອນຫວາຍຫາບ້ານນາຈິກ. ວັນທີ 16 ມີນານີ້, ທ່ານ ຄຳວິໄສ ພູຍະວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງໄຊພູທອງ ພ້ອມດ້ວຍຄະນະກໍໄດ້ລົງຊຸກຍູ້ ແລະ ຕິດຕາມເບິ່ງການກໍ່ສ້າງຂົວຫ້ວຍຈານດ້ວຍເບຕົງເສີມເຫຼັກຂອງປະຊາຊົນສອງບ້ານຄື ບ້ານດອນຫວາຍ ແລະ ບ້ານນາຈິກ ທີ່ກຳລັງລົງມືກໍ່ສ້າງ. ການກໍ່ສ້າງຂົວແຫ່ງນີ້ແມ່ນເລີ່ມຈາກຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນສອງບ້ານ, ເພາະເປັນເສັ້ນທາງຫຼັກສຳຄັນຂອງປະຊາຊົນສອງບ້ານ ໃນການໄປມາຫາສູ່ກັນລະຫວ່າງບ້ານຕໍ່ບ້ານ ແລະ ເມືອງຕໍ່ເມືອງ ໃຫ້ມີຄວາມສະດວກສະບາຍຂຶ້ນກວ່າເກົ່າ. ສຳລັບຂົວແຫ່ງດັ່ງກ່າວມີຄວາມຍາວ 17 ແມັດ, ກວ້າງ 3.50 ແມັດ, ສູງ 4 ແມັດ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ຕົ້ນເດືອນກຸມພາເປັນຕົ້ນມາ ແລະ ມາຮອດປັດຈຸບັນໄດ້ກໍ່ສ້າງສຳເລັດໄປແລ້ວປະມານ 30 ສ່ວນຮ້ອຍ, ໂດຍໄດ້ລະດົມທຶນຈາກພໍ່ແມ່ປະຊາຊົນທັງສອງບ້ານ. ສ່ວນວ່າດ້ານແຮງງານໃນການກໍ່ສ້າງກໍໄດ້ອາໄສແຮງງານຂອງປະຊາຊົນ ໂດຍການນຳພາຂອງເຈົ້າອະທິການວັດບ້ານນາຈິກ ແລະ ເຈົ້າອະທິການວັດໂພນທອງ ບ້ານດອນຫວາຍ ຈຶ່ງໄດ້ສົມທົບກັບອຳນາດການປົກຄອງບ້ານ ເພື່ອເປັນການຊອກຫາແຫຼ່ງທຶນສົມທົບເຂົ້າໃນການກໍ່ສ້າງຂົວແຫ່ງດັ່ງກ່າວ. ທາງເຈົ້າອະທິການວັດຮ່ວມກັບອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທັງສອງບ້ານ ຍັງໄດ້ໃຫ້ການຮ່ວມມືຈັດງານບຸນຜ້າປ່າສາມັກຄີຂຶ້ນ ແລະ ໄດ້ມີອອກຕົນຍາດໂຍມປະກອບສ່ວນທາງດ້ານທຶນຮອນເປັນເງິນທັງໝົດ 31 ລ້ານກວ່າກີບ. ຈາກນັ້ນກໍໄດ້ນຳພາອອກຕົນຍາດໂຍມລົງມືກໍ່ສ້າງຂົວແຫ່ງດັ່ງກ່າວໃນວັນທີ 4 ກຸມພາ 2017 ແລະ ມາເຖິງປັດຈຸບັນໄດ້ໃຊ້ທຶນໄປແລ້ວທັງໝົດ 38 ລ້ານກວ່າກີບ. ຄາດວ່າຈະກໍ່ສ້າງສຳເລັດໃນລະຫວ່າງກາງເດືອນພຶດສະພາ 2017 ນີ້.